ຈົ້າຊື່ນາງ ສີວັນໄຊ ແກ້ວປະເສີດ ຈະມາສາທິດວິທີການແຍ່ກະເພາະເນາະ ແລ້ວກະອາຫານ ທາງສາຍຢາ ແລ້ວກະວິທີຖອດ. ກ່ອນອື່ນໝົດ ເຮົາມາສຶກສາກ່ຽວກັບຂໍ້ມູນຄົນເຈັບກ່ອນເນາະ ເຊິ່ງວ່າຄົນເຈັບຊື່ວ່າພໍ່ສີ 54 ປີ ຢູ່ບ້ານຈັດສັນ ນະຄອນປາກເຊເນາະ. ໂດຍ ສະບາຍດີພໍ່ ລູກຫັ້ນຊື່ສີວັງໄຊເດີ ມາເປັນນັກສຶກສາຝຶກງານຢູ່ຕຶກນີ້ເນາະ. ມື້ນີ້ຫັ້ນລູກຫັ້ນຊິຂໍອະນຸຍາດແຍ່ທ່ອກະເພາະໃຫ້ພໍ່ເດີ ພໍ່ສີເນາະພໍ່ເນາະ. ອາຍຸ 54 ປີ ບ້ານຈັດສັນເນາະ. ໂດຍ ໂອ້ຍ ເອີ ລະຊອກເຈົ້າ ເຂົ້າທາງ ໂອ້ ຊິຕຽມອຸປະກອນກ່ອນເດີ ເຂົ້າທາງນີ້ເດີ ເພິ່ນວ່າ ເອີ ຄິດວ່າໃຫ້ຍ່າງມາທາງນີ້ ກະຈຽນຕົວນັ້ນໃຫ້ຈອຍ. ໂອ້ ນ້ອງມີກະຈຽນນະ. ເອົ້າ ເອີ ທີ່ເຂົາເອົາ ເຮົາຈະມາຕຽມອຸປະກອນ ເນາະ ຕາຍ ມີແຮງເວີຍ. ສຳລັບອຸປະກອນຂອງເຮົາກໍຊິມີ ໜຶ່ງ ວາສະລີນເນາະ ປ້າໝາກຖົ່ວ ວາສະລີນ ແລ້ວກໍສາຍຢາ ສະແລັງເນາະ. ຂໍອະນຸຍາດນຳເດີພໍ່ເດີ. ກ່ອນທີ່ຈະແຍ່ເນາະ ເຮົາກໍມາແທກ ມີຕັ້ງແຕ່ຫາອັນຫຼັງ ຫາຕີນຫູເນາະ ຫາຕີນຫູ ຫາກະດູກຕີນປີ. ສີແດງໆ ກໍນ້ຳຕານກໍເທົ່າໆຢູ່. ໂດຍ ຈະມີຂີດໃຫ້ມາຫຼາຍຢູ່ນີ້ເນາະ. ຂໍອະນຸຍາດນຳເດີພໍ່ເດີ ເວລາແຍ່ກໍຊິເຈັບໜ້ອຍໜຶ່ງເດີ ຄັນມີໄອມີຈາມກໍອັນນັ້ນເດີພໍ່ເດີ ບອກລູກເດີ ເອົາ ກືນເອົາເດີພໍ່ເດີ. ຈາກນັ້ນເຮົາຈະມາທົດສອບເບິ່ງເນາະ ວ່າເຮົາແຍ່ຮອດເພາະຫຼືບໍ່. ມີນ້ຳໄຫຼອອກມາ ສະແດງວ່າ ໝາຍຄວາມວ່າອັນນັ້ນ ເຮົາແຍ່ເຖິງທໍ່ກະເພາະແລ້ວເນາະ. ບາດເຮົາຈະມາສາທິດອັນນັ້ນໃສ່ອາຫານເນາະ. ອັນນີ້ເປັນອາຫານທີ່ເຮົາໄດ້ກຽມມາໄວ້ເນາະ ປະມານ 200 ຊີຊີ. ເຮົາມາທົດສອບເບິ່ງກ່ອນເນາະ. ຖືວ່າໃຊ້ໄດ້. ໂດຍ ສຳລັບໃຫ້ສານອາຫານກໍຖືວ່າແລ້ວເນາະ. ບັດນີ້ເຮົາຊິມາສາທິດອັນວິທີຖອດເນາະ. ຂໍອະນຸຍາດເດີ ທຸກຄົນເດີ. ໂດຍສຳລັບການໃຫ້ອາຫານທາງສາຍຢາງຖືວ່າສຳເລັດເນາະພໍ່ເນາະ. ມີແຕ່ວ່າຂໍນອນພັກຜ່ອນເດີ ຫຼືວ່າກິນຢາຕາມແຜນທ່ານໝໍເພິ່ນສັ່ງເດີ. ຫຼັງຈາກແລ້ວ ເຮົາຈະມາບັນທຶກໃສ່ເອກະສານເນາະ ວັນທີ ເດືອນ ປີ ເວລາທີ່ວ່າເຮົາແຍ່ທໍ່ກະເພາະ ວັນທີ ເດືອນ ປີເທົ່າໃດເນາະ ເວລາແຍ່ກະເພາະ ບໍ່ມີອາການແນວໃດ ແລ້ວກໍໃຫ້ອາຫານ ປະລິມານອາຫານທີ່ເຮົາໃຫ້ເນາະ. ໂດຍ ກໍຖືວ່າບັນທຶກຢ່າງຮຽບຮ້ອຍ. ຂັ້ນຕອນໃນການສາທິດທີ່ວ່າແຍ່ທໍ່ກະເພາະ ແລະ ໃຫ້ອາຫານທາງສາຍຢາງ ແລ້ວກໍວິທີການຖອດຖືວ່າສຳເລັດແລ້ວເນາະ. ໂດຍ ຂອບໃຈອາຈານ.